ຂ່າວທີ່ແສນໂສກເສົ້າ ສະເທືອນທົ່ວໂລກາ, ການຈາກລາບໍ່ຫວນກັບ ນັກຮົບລາວທີ່ແຂງກ້າ, ຜູ້ນຳພາພີ່ນ້ອງລາວຊາວມົ້ງ ໃນດິນແດນປະເທດຕ່າງ ເຄີຍຕໍ່ສູ້ເພື່ອປະເທດລ້ານຊ້າງ, ວັນນີ້ທ່ານຈາກລາໄປແລ້ວ. ສ່ວນຊື່ສຽງຍັງຄົງຢູ່ຄູ່ຟ້າ ຈະບໍ່ເສື່ອມສູນສະຫຼາຍ, ແມ່ນຮ່າງກາຍໄດ້ລາລັບຈາກໂລກຄົນເມືອງໃຕ້, ຜົນບຸນໃດທີ່ເຄີຍສ້າງ, ຜົນງານໃດທີ່ເຄີຍກໍ່, ຊາວລາວເຮົາຍັງຈະສືບຕໍ່ໄວ້, ນຳສູ້ຢູ່ບໍ່ຖອຍ. ເລືອດນັກຮົບບໍ່ນ້ອຍໜ້າ, ກ້າສູ້ຕ່ອຍບໍ່ຖອຍທັບ, ແມ່ນຊີບດັບສູນສະຫຼາຍ, ເລືອດເກືອກກາຍກອງພື້ນ, ຈິດໃຈຍັງບືນສູ້, ທັງທະນົງອົງອາດ, ເພື່ອພະລາຊະອານາຈັກລາວ. ທ່ານນາຍພົນ ຫວ່າງປາວ ມີຜົນງານມາກລົ້ນ, ກຸສົນຍູ້ສົ່ງທາງທ່ານທອນ. ຄຸນຄວາມດີທີ່ທ່ານສ້າງ ເປັນຂົວກ່າຍທາງເດີນ ໄປໃຫ້ເຖິງເມືອງແມນ ຂຶ້ນສູ່ແດນດິນຟ້າ, ຢາດນ້ຳຕາຊາວລາວ ມາຈາກຫຼາຍຂົງແຄວ້ນ, ແສນເສຍດາຍທີ່ທ່ານຈາກ ພາກໄປສູ່ໂລກໜ້າ, ຂໍຢ່າໄດ້ຫ່ວງໃຍ. ຊື່ສຽງທ່ານ ຊາວລາວຈາລຶກໄວ້ ຍິ່ງໃຫຍ່ມະຫາສານ. ອະດີດນາຍ ແລະ ພົນທະຫານ, ຂ້າລາຊະການ, ສະມາຄົມ, ກົມກອງ, ທຸກເຂດໄກຫຼືໃກ້, ມີທູບທຽນ ພ້ອມພຳພວງມາລາໄຫວ້ ດວງວິນຍານເພື່ອນຳສົ່ງ. ຂໍກາບທູນລາຊະວົງ ຮົ່ມຂາວລາວລ້ານຊ້າງ ຊົງສະເດັດດັ່ນດ່ວນເຖິງ. ສະມາຄົມສະຕຣີລາວເບເອເຣຍ ແສນຊາບຊຶ້ງນຳທຸກເຜົ່າຊາວລາວ ພ້ອມພຽງກັນມາແບ່ງເບົາຄວາມທຸກ ໃຫ້ຜ່ອນທຸເລົາລົງບ້າງ. ຂໍໃຫ້ທາງຄອບຄົວຢ່າໄດ້ມີຄວາມເສົ້າ, ຈົ່ງຫາຍໂພຍໄພພະຍາດ, ຮ່ວມຕັກບາດ ແລະ ຢາດນ້ຳ ທຳບຸນສ້າງສົ່ງທານເພິ່ນເດີ. ຂໍນ້ອມອະທິຖານ ຄຸນພະພຸດທະເຈົ້າ, ຄຸນພະທຳມະເຈົ້າ, ຄຸນພະສັງຄະເຈົ້າ ຈົ່ງນຳຊ່ວຍປົກປັກ ຄຸ້ມຄອງດວງວິນຍານ ສົ່ງທ່ານໄປເຖິງຫ້ອງ ຂຶ້ນສູ່ວັງທອງແກ້ວ ດາວະດິງແສນສະຫງ່າ. ຂໍໃຫ້ດວງວິນຍານທ່ານນາຍພົນ ຫວ່າງປາວ ຈົ່ງໄປເກີດຢູ່ຊັ້ນຟ້າ ສຳລານສ້າງຊົ່ວນິລັນ. ສາທຸ ສາທຸ ສາທຸ. ຂໍໃຫ້ດວງວິນຍານຂອງທ່ານ ຈົ່ງໄປສູ່ສຸຄະຕິເທີ້ນ.